ສະບາຍດີທຸກໆທ່ານເນາະ, ມື້ນີ້ຂ້າພະເຈົ້າເນາະ ທ້າວສາຍຟ້າ ລັດສະຈັກ ເຊິ່ງວ່າເປັນພະນັກງານໂຄງການເນາະ, ເຊິ່ງວ່າຂ້າພະເຈົ້າມື້ນີ້ໄດ້ມີໂອກາດຂໍຕ້ອນຮັບທຸກທ່ານເນາະ ເຂົ້າສູ່ການຝຶກອົບຮົມອອນລາຍເນາະ, ເຊິ່ງວ່າຂ້າພະເຈົ້າໄດ້ຈະມີການບັນລະຍາຍເປັນສີ່ບົດຮຽນເນາະ, ເຊິ່ງວ່າສີ່ບົດຮຽນນີ້ແມ່ນພາຍຫຼັງທີ່ທຸກທ່ານໄດ້ສຳເລັດແລ້ວ ກໍຈະສາມາດເຮັດແບບທົດສອບ 25 ຄຳຖາມປາຍລະໄນເນາະ ເພື່ອທີ່ຈະຮັບໃບຢັ້ງຢືນການຝຶກອົບຮົມເນາະ. ເຊິ່ງຈຸດປະສົງຂອງການຝຶກອົບຮົມຄັ້ງນີ້ເນາະ ຂ້າພະເຈົ້າຫວັງວ່າທຸກທ່ານຈະໄດ້ຮັບຄວາມຮູ້ພື້ນຖານເນາະ ກ່ຽວກັບການນຳໃຊ້ເຄື່ອງມື ເພື່ອທີ່ຈະສ້າງຄວາມລຶ້ງເຄີຍໃຫ້ກັບທຸກທ່ານ ກ່ອນທີ່ຈະເດີນທາງມາເຂົ້າຮ່ວມການຝຶກອົບຮົມການເປັນຄູຝຶກເນາະ ໃນເດືອນ 11 ທີ່ຈະເຖິງໄວໆນີ້ເນາະ. ສະນັ້ນແລ້ວ ຂ້າພະເຈົ້າຂໍອວຍພອນໃຫ້ທຸກທ່ານໂຊກດີມີໄຊເນາະ ແລ້ວກະຫວັງວ່າທ່ານຈະໄດ້ຮັບຄວາມຮູ້ຈາກການຝຶກອົບຮົມຄັ້ງນີ້ບໍ່ຫຼາຍກໍໜ້ອຍນະເຈົ້າ. ຂໍຂອບໃຈ.